ປິດໄຟສະມາດແບດອຸດົມໄຊແມ່ນສູນໜຶ່ງພັດທະນາກາຍະພາບທາງສະໝອງຂອງເດັກຍຸກໃໝ່ ໄວ 15 ປີລົງມາ, ເຊິ່ງວ່າສຳນັກງານຕັ້ງຢູ່ຄຸ້ມໄປສະນີໂທລະຄົມ ພ້ອມທາງເຂົ້າຫໍວັດທະນະທຳແຂວງ. ຖືວ່າໃນສູນໃນຕອນນີ້ກໍຕ້ອງການຜູ້ທີ່ວ່າຊອກວຽກເຮັດງານທຳ, ຖ້າວ່າຜູ້ໃດຍັງບໍ່ທັນມີວຽກເຮັດງານທຳ ກໍສາມາດໄປສະໝັກທີ່ສູນຄິດຄະນິດຄິດໄວສະມາດແບດອຸດົມໄຊ. ແລະ ໝາຍເລກ 5 ນາງ ນີ ສີສະຫວາດ ອາຍຸ 20 ປີ ຈາກໂຮງຮຽນສາທາລະນະສຸກ ສັດສ່ວນ 155 ເອິກ 30 ແອວ 25 ສະໂພກ 34.2. ໝາຍເລກ 6 ນາງ ລິນລີ ສຸກສະຫວັນ ອາຍຸ 15 ປີ ມາຈາກ ມສ ແຂວງ ສັດສ່ວນລວງສູງ 160 ເອິກ 30 ແອວ 24 ສະໂພກ 35. ຂໍອະໄພນະ ສຳລັບນາງສາວໝາຍເລກ 6 ນາງ ລິນລີ ສຸກສະຫວັນ ອາຍຸ 15 ປີ ມາຈາກໂຮງຮຽນ ມສ ດອນໄຊ. ຂໍສຽງຕົບມືດັງໆໃຫ້ກັບນ້ອງນາງສາວ ຫົກນ້ອງນາງສາວໃນຊຸດທຳອິດ.